ນີ້ຄືຕອນເຮັດງານເຮັດການເນາະທຸກຄົນ ກະເປັນໂຮງງານເຂົ້າໜົມເນາະ. ຕອນນີ້ເຮົາກຳລັງໃສ່ເຂົ້າໜົມເນາະທຸກຄົນ. ເປັນຄົນທີ່ເວລາເຮັດງານເນາະ ກະຊິໃສ່ແຕ່ແມສເນາະທຸກຄົນ ເພາະວ່າໂຮງງານມັນຕ້ອງໃສ່ແມສ ແລ້ວກະຕ້ອງໃສ່ປິດຜົມ ເພື່ອບໍ່ໃຫ້ຜົມຫຼົ່ນຜົມລ່ວງເນາະ. ນີ້ກະປະມານນີ້ເນາະທຸກຄົນ ກະບໍ່ໄດ້ອີ່ຫຍັງມາກມາຍເນາະ. ກະມີແຕ່ຈັດຕາມອໍເດີໃຫ້ທຸກຄົນທີ່ແບບເພິ່ນສັ່ງເຂົ້າມາແໝ. ກະຂອບໃຈເນາະ ສຳລັບບໍ່ວ່າຊິເປັນຄອມເມັນທີ່ແບບເພິ່ນເອັນດູ ຫຼືວ່າ ໂອ້ຍ ໃຫ້ກຳລັງໃຈເນາະ ຂອບໃຈຫຼາຍໆເນາະ. ເຖິງບໍ່ໄດ້ຮູ້ຈັກກັນ ກະຍັງແບບວ່າຮູ້ສຶກແບບດີກັບເຮົາເນາະ. ຂອບໃຈຫຼາຍໆເດີທີ່ຮັບຊົມ ແລະກະກົດຕິດຕາມເນາະ. ເສີດເອງກະບໍ່ໄດ້ເປັນຄົນລວຍເນາະທຸກຄົນ ມາຈາກບ້ານນອກ ມາຫາທຳງານຢູ່ປະເທດໄທ